າກດຳເນີນໂຄງການການເງິນຈຸລະພາກ ຕ້ອງຍື່ນຄຳຮ້ອງການດຳເນີນໂຄງການຕໍ່ທະນາຄານແຫ່ງ ສປປ ລາວ. ສຳນວນຄຳຮ້ອງຂໍດຳເນີນໂຄງການປະກອບມີ ໜຶ່ງ ບົດວິພາກໂຄງການ, ສອງ ບັນຊີລາຍຊື່ຂອງຜູ້ບໍລິຫານ, ສາມ ໃບຢັ້ງຢືນຄຸນວຸດທິ ແລະ ປະສົບການ, ສີ່ ຖານະຂອງຜູ້ໃຫ້ທຶນດຳເນີນໂຄງການ, ຫ້າ ຄຳເຫັນຂອງແຂວງ, ນະຄອນຫຼວງ, ການຈັດຕັ້ງ ແລະ ການປະຕິບັດ, ຫົກ ໃບຢັ້ງຢືນຄຳໝັ້ນສັນຍາຂອງຜູ້ໃຫ້ທຶນ. ບົດວິພາກໂຄງການການເງິນຈຸລະພາກມີເນື້ອໃນຕົ້ນຕໍດັ່ງນີ້: ໜຶ່ງ ຈຸດປະສົງ ແລະ ເປົ້າໝາຍຂອງໂຄງການ, ສອງ ສະພາບເສດຖະກິດສັງຄົມໂດຍລວມພາຍໃນແຂວງ, ນະຄອນ, ເມືອງ ແລະ ເທດສະບານ ບ່ອນໂຄງການຈະຈັດຕັ້ງປະຕິບັດ, ສາມ ໂຄງປະກອບການຈັດຕັ້ງບໍລິຫານຂອງໂຄງການ, ສີ່ ບັນດາກິດຈະກຳ ແລະ ຕົວຊີ້ບອກຜົນສຳເລັດຂອງໂຄງການ, ຫ້າ ຖານະການເງິນຂອງໂຄງການ, ຫົກ ການສິ້ນສຸດຂອງໂຄງການ. ການປ່ຽນແປງບົດວິພາກໂຄງການຕ້ອງໄດ້ຮັບຄຳຄິດເຫັນຈາກທະນາຄານແຫ່ງ ສປປ ລາວ. ໃບຢັ້ງຢືນຄຳໝັ້ນສັນຍາ ຜູ້ໃຫ້ທຶນ, ຜູ້ບໍລິຫານໂຄງການ ຕ້ອງເຮັດໃບຢັ້ງຢືນຄຳໝັ້ນສັນຍາໃນການຈັດຕັ້ງປະຕິບັດໂຄງການໃນຂອບເຂດບົດວິພາກໂຄງການ ທີ່ໄດ້ຮັບອະນຸຍາດຈາກທະນາຄານແຫ່ງ ສປປ ລາວ. ຜູ້ໃຫ້ທຶນ, ຜູ້ບໍລິຫານໂຄງການຕ້ອງຮັບຜິດຊອບຕໍ່ຜົນເສຍຫາຍ ແລະ ປະຕິບັດພັນທະຕ່າງໆທີ່ເກີດຂຶ້ນຈາກໂຄງການ. ທະນາຄານແຫ່ງ ສປປ ລາວ ຈະພິຈາລະນາຄຳຮ້ອງຂໍອະນຸຍາດດຳເນີນໂຄງການ ແລະ ແຈ້ງຜົນຢ່າງເປັນລາຍລັກອັກສອນໃຫ້ຜູ້ຮ້ອງຂໍຊາບພາຍໃນກຳນົດ 60 ວັນ ນັບຕັ້ງແຕ່ວັນທີ່ຮັບສຳນວນຢ່າງຖືກຕ້ອງ ແລະ ຄົບຖ້ວນເປັນຕົ້ນໄປ. ທະນາຄານແຫ່ງ ສປປ ລາວ ຈະອອກໃບອະນຸຍາດດຳເນີນໂຄງການ ຖ້າເຫັນວ່າພ້ອມຂອງເງື່ອນໄຂດັ່ງນີ້: ໜຶ່ງ ບົດວິພາກໂຄງການສົມເຫດສົມຜົນ, ນຳເອົາຜົນປະໂຫຍດມາໄດ້, ຜູ້ເຂົ້າຮ່ວມໂຄງການຢ່າງເປັນຢ່າງຍິ່ງ ແລະ ບໍ່ຂັດກັບນະໂຍບາຍຂອງລະບຽບກົດໝາຍ ສປປ ລາວ. ສອງ ຜູ້ໃຫ້ທຶນດຳເນີນໂຄງການມີຖານະການເງິນພຽງພໍຕາມທີ່ໄດ້ກຳນົດໄວ້ໃນບົດວິພາກໂຄງການ. ທະນາຄານແຫ່ງ ສປປ ລາວ ຈະອອກໃບອະນຸຍາດດຳເນີນໂຄງການ ຖ້າເຫັນວ່າຜູ້ຮ້ອງຂໍມີເງື່ອນໄຂດັ່ງນີ້. ໃນກໍລະນີທີ່ຜູ້ຂໍອະນຸຍາດດຳເນີນໂຄງການ ຫາກບໍ່ສາມາດຕອບສະໜອງເງື່ອນໄຂຂ້າງເທິງນີ້, ທະນາຄານແຫ່ງ ສປປ ລາວ ຈະແຈ້ງຕອບປະຕິເສດ ແລະ ແຈ້ງເຫດຜົນຢ່າງເປັນລາຍລັກອັກສອນໃຫ້ແກ່ຜູ້ຮ້ອງຂໍໃຫ້ຊາບ. ຜູ້ຮ້ອງຂໍສາມາດຍື່ນຄຳຮ້ອງດຳເນີນໂຄງການຄືນໃໝ່ໃນພາຍຫຼັງ, ຫຼັງຈາກທີ່ປັບປຸງເງື່ອນໄຂທີ່ໄດ້ຄົງຄ້າງສຳເລັດແລ້ວ. ທຶນໂຄງການການເງິນຈຸລະພາກ ພາຍຫຼັງໄດ້ຮັບອະນຸຍາດໃຫ້ດຳເນີນໂຄງການແລ້ວ, ຜູ້ໄດ້ຮັບອະນຸຍາດຕ້ອງຖອກທຶນ ຫຼື ໂອນທຶນດຳເນີນໂຄງການໃຫ້ຄົບຖ້ວນພາຍໃນ 90 ວັນ ແລະ ນຳໃຊ້ທຶນຕາມແຜນການທີ່ໄດ້ກຳນົດໄວ້ໃນບົດໂຄງການວິພາກ. ການຖອນໃບອະນຸຍາດດຳເນີນໂຄງການ ໂຄງການການເງິນຈຸລະພາກ ຫາກບໍ່ດຳເນີນກິດຈະການຕາມບົດວິພາກ ຫຼື ມີການເຄື່ອນໄຫວລະເມີດກົດໝາຍຂອງ ສປປ ລາວ, ທະນາຄານ ສປປ ລາວ ຈະຖອນໃບອະນຸຍາດດຳເນີນໂຄງການການເງິນຈຸລະພາກ. ອັນນີ້ເຮົາຈະມາເບິ່ງການລາຍງານເນາະ. ຜູ້ບໍລິຫານໂຄງການການເງິນຈຸລະພາກຕ້ອງລາຍງານການເຄື່ອນໄຫວຂອງໂຄງການຕໍ່ທະນາຄານແຫ່ງ ສປປ ລາວ ແລະ ຫ້ອງວ່າການແຂວງນະຄອນ ບ່ອນຈັດຕັ້ງປະຕິບັດໂຄງການຕາມແບບລາຍງານທີ່ທະນາຄານແຫ່ງ ສປປ ລາວ ວາງອອກ. ແກ່ອົງການຄຸ້ມຄອງ ແລະ ການກວດກາ, ເຮົາຈະມາເບິ່ງວ່າລັດຖະບານຄຸ້ມຄອງຢ່າງລວມສູນເປັນເອກະພາບກ່ຽວກັບການສ້າງຕັ້ງ ແລະ ການເຄື່ອນໄຫວຂອງສະຖາບັນການເງິນຈຸລະພາກ, ໂດຍມອບໃຫ້ທະນາຄານແຫ່ງ ສປປ ລາວ ເປັນຜູ້ຄຸ້ມຄອງ ແລະ ກວດກາ. ແລ້ວເຮົາຈະມາເບິ່ງວ່າການຄຸ້ມຄອງ ແລະ ກວດກາຈະປະກອບດ້ວຍ ໜຶ່ງ ແມ່ນທະນາຄານແຫ່ງ ສປປ ລາວ, ສອງ ສາຂາທະນາຄານແຫ່ງ ສປປ ລາວ, ທະນາຄານແຫ່ງ ສປປ ລາວ ແລະ ຫ້ອງວ່າການແຂວງນະຄອນ ບ່ອນຈັດຕັ້ງປະຕິບັດໂຄງການ ສາມາດດຳເນີນການກວດກາໂຄງການການເງິນຈຸລະພາກເມື່ອເຫັນວ່າມີຄວາມຈຳເປັນ. ຜູ້ບໍລິຫານໂຄງການການເງິນຈຸລະພາກຕ້ອງອຳນວຍຄວາມສະດວກ ແລະ ໃຫ້ຄວາມຮ່ວມມືໃນການກວດກາ ແລະ ທຶນຂອງໂຄງການການເງິນຈຸລະພາກຕ້ອງມີຢ່າງໜ້ອຍ 1 ຕື້ກີບຂຶ້ນໄປ. ເຊິ່ງການນຳສະເໜີຂອງພວກເຮົາກໍຈົບພຽງເທົ່ານີ້. ຂໍຂອບໃຈ.